ພິທີປິດບັນຝຶກອົບຮົມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໃຫ້ແກ່ນັກເດີນສຳຫຼວດ ແລະ ນັກກວດກາຂອງເມືອງວຽງທອງ ໄດ້ຈັດຂຶ້ນໃນທ້າຍທິດແລ້ວນີ້ ຢູ່ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການເມືອງວຽງທອງ ແຂວງບໍລິຄຳໄຊ ໂດຍເປັນກຽດເຂົ້າຮ່ວມຂອງທ່ານ ທອງລິດ ສິດທິອຳພາ ຮັກສາການຮອງເຈົ້າເມືອງ, ຫົວໜ້າຄະນະຊີ້ນຳບັນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂັ້ນເມືອງ, ມີບັນດາຄະນະກຳມະການຂັ້ນເມືອງ, ນັກກວດກາ, ນັກເດີນສຳຫຼວດເຂົ້າຮ່ວມຢ່າງພ້ອມພຽງ. ການຝຶກອົບຮົມຄັ້ງນີ້ແມ່ນໄດ້ດຳເນີນໄປເປັນເວລາ 10 ວັນ. ຜ່ານການຝຶກອົບຮົມ, ນັກສຳມະນາກອນມີຄວາມຮັບຮູ້ ແລະ ເຂົ້າໃຈກອບແນວຄວາມຄິດ, ນິຍາມວິທີການເກັບກຳຂໍ້ມູນ ໂດຍການນຳໃຊ້ແທັບເລັດ, ຂະບວນການ ແລະ ຂັ້ນຕອນໃນການຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ, ເອກະພາບຕໍ່ກັບເນື້ອໃນວິທີການເກັບກຳຂໍ້ມູນທັງຄົວເຮືອນ, ສ່ວນບຸກຄົນ ແລະ ຄອບຄົວລວມໝູ່. ການກວດກາຕິດຕາມພາກສະໜາມ ແລະ ແຜນການເດີນສຳຫຼວດສຳລັບການເກັບກຳຂໍ້ມູນຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ຜົນຂອງການທົດສອບຄວາມເຂົ້າໃຈຕໍ່ກັບບັນດານິຍາມ, ຂັ້ນຕອນ ແລະ ວິທີການເກັບກຳຂໍ້ມູນ. ການຝຶກອົບຮົມແມ່ນໄດ້ເຮັດບົດທົດສອບທັງໝົດສີ່ຄັ້ງ, ເຊິ່ງຜົນຂອງບົດທົດສອບແມ່ນໄດ້ຄະແນນປະມານ 84.86 ຫາ 88.9 ສ່ວນຮ້ອຍ. ພາຍຫຼັງສຳເລັດການຝຶກອົບຮົມ ໄດ້ມີການປະເມີນຄວາມເຂົ້າໃຈຂອງນັກສຳມະນາກອນຄື ຂໍ້ມູນຜູ້ຕອບແບບຟອມປະເມີນຈຳນວນຜູ້ຕອບທັງໝົດ 61 ທ່ານ, ເພດຊາຍ 80 ສ່ວນຮ້ອຍ, ເພດຍິງ 69 ສ່ວນຮ້ອຍ. ຄວາມເຂົ້າໃຈບັນດານິຍາມ ແລະ ວິທີການເກັບກຳຂໍ້ມູນເລິກເຊິ່ງມີປະມານ 89 ສ່ວນຮ້ອຍຂຶ້ນໄປ. ໃນໂອກາດນີ້, ທ່ານ ທອງລິດ ສິດທິອຳພາ ຮັກສາການຮອງເຈົ້າເມືອງ ທັງເປັນປະທານຄະນະຊີ້ນຳຂັ້ນເມືອງ ວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຂັ້ນເມືອງ ກໍໄດ້ກຽດມີຄຳເຫັນໂອ້ລົມ, ເຊິ່ງທ່ານກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະກຳມະການຂັ້ນເມືອງ, ຄູຝຶກ ຕະຫຼອດຮອດນັກສຳມະນາກອນທຸກທ່ານ ທີ່ໄດ້ພ້ອມກັນອົດທົນຜ່ານຜ່າ ຈົນເຮັດໃຫ້ສຳເລັດການຝຶກອົບຮົມໃນຄັ້ງນີ້ຕາມລະດັບຄາດໝາຍ. ພ້ອມນີ້ທ່ານກໍຍັງໄດ້ຮຽກຮ້ອງໃຫ້ນັກເດີນສຳຫຼວດຕ້ອງໄດ້ມີການລາຍງານກ່ຽວກັບການເດີນສຳຫຼວດໃຫ້ແກ່ນັກກວດກາ ແລະ ນັກກວດກາກໍຕ້ອງໄດ້ເອົາໃຈໃສ່ລາຍງານໃຫ້ກອງເລຂາທຸກອາທິດແນໃສ່ ເພື່ອພ້ອມກັນແກ້ໄຂບັນຫາຂໍ້ຄົງຄ້າງ, ເອົາໃຈໃສ່ໃນການປະສານງານກ່ຽວກັບຄວາມພ້ອມຂອງການສຳຫຼວດພາກສະໜາມໃຫ້ທັນເວລາ ແລະ ສຳເລັດຕາມແຜນທີ່ກຳນົດໄວ້. ເອົາໃຈໃສ່ຮັກສາອຸປະກອນຂອງຕົນໃຫ້ມີຄວາມພ້ອມທຸກຄັ້ງທີ່ນຳໃຊ້ເຂົ້າໃນການເດີນສຳຫຼວດ, ພ້ອມກັນນຳເອົາບົດຮຽນທີ່ໄດ້ຮຽນມາໝູນໃຊ້ເຂົ້າໃນການເດີນສຳຫຼວດໃນຄັ້ງນີ້ ໃຫ້ມີຂໍ້ມູນລະອຽດ, ມີຄຸນນະພາບສູງ ແລະ ສາມາດນຳໄປຈັດຕັ້ງປະຕິບັດຂັ້ນຕໍ່ໄປ.